ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ພົບພໍ້ກັບຊ່ອງຢູທູບບ່າວລາວພາເພີນ ຄືເກົ່າຄືເດີມພີ່ນ້ອງເອີຍເນາະ. ເພີ່ມເຕີມກັບມື້ນີ້ກໍເຂົ້າມາຫາທາງຄົນດັງພີ່ນ້ອງເອີຍເນາະ. ມື້ນີ້ມາຫາຄົນດັງເນາະ ຄືອ້າຍໃຫຍ່ເພິ່ນນັ້ນແຫຼະເນາະ. ຄືເຮົາເວົ້າແຊວເພິ່ນເດ້ວ່າຊິໃຫ້ເອີ້ນອ້າຍ ຫຼືໃຫ້ເອີ້ນພໍ່ຕູ້ຫັ້ນນະເນາະ ເພາະວ່າເພິ່ນໄປເຮັດຊົງຜົມມາໃໝ່ພີ່ນ້ອງເອີຍເນາະ. ມື້ນີ້ກໍເຮົາຊິເຂົ້າມາຫາເພິ່ນເນາະ ແລ້ວກໍຊິມາຖາມເອົາຄວາມຈິງຈາກປາກເພິ່ນເນາະ ຫຼັງຈາກທີ່ວ່າມີກະແສດຣາມາແຫຼະພີ່ນ້ອງເອີຍ ຕອນນີ້ກໍດີເນາະ. ກະແສດຣາມາທັງ FC ແລ້ວກໍທັງເມຍເພິ່ນນັ້ນແຫຼະເນາະ ອອກມາເວົ້າໃຫ້ເພິ່ນວ່າເປັນແນວນັ້ນແນວນີ້ເນາະ ມາເວົ້າໃຫ້ເລື່ອງທອງປົງທອງປອມອີ່ຫຍັງປະມານນີ້ກໍມີເນາະພີ່ນ້ອງເນາະ. ແລະມື້ນີ້ເຮົາຊິມາໄຂຂໍ້ສົງໄສພີ່ນ້ອງເອີຍເນາະ ວ່າທີ່ເມຍເພິ່ນເນາະ ຫຼືວ່າແມ່ຕູ້ບຸນໂຮມເວົ້າມາກ່າວມານັ້ນ ມັນແມ່ນເລື່ອງຈິງບໍ່ ຫຼືເລື່ອງເທັດ? ອັນນີ້ກະດຽວຈັ່ງໄປຟັງນຳກັນເດີພີ່ນ້ອງເດີເນາະ ວ່າເພິ່ນຊິຕອບມາ ເພິ່ນຊິຕອບຄວາມຈິງບໍ່ ຫຼືວ່າຊິຕອບແບບໃດ ເຮົາກໍຍັງບໍ່ຮູ້ເນາະ. ເພາະວ່າຄົນທີ່ຮູ້ດີທີ່ສຸດກໍຄືຄົນທີ່ເຄີຍຢູ່ນຳກັນກັບລາວຫັ້ນແຫຼະເນາະ ຄົນທີ່ໃຊ້ຊີວິດກັບເພິ່ນນັ້ນແຫຼະ ຊິຮູ້ດີວ່າເພິ່ນເປັນຄົນຈັ່ງໃດເນາະ. ຄັນຊິໄປຟັງຈາກປາກຄົນອື່ນ ມັນກະບໍ່ແມ່ນເດ້ພີ່ນ້ອງເນາະ. ອັນນີ້ກະຟັງໄດ້ເນາະ ແຕ່ກະເຂົາຮຽກວ່າຟັງຫູໄວ້ຫູ ອີ່ຫຍັງປະມານນີ້ເນາະ. ຝາກກົດໄລກົດແຊກົດຕິດຕາມພີ່ນ້ອງເອີຍ ບໍ່ວ່າໄລຍະຫ່າງເນາະ. ຕອນນີ້ເຮົາກໍຊິເຂົ້າໄປຫາເພິ່ນເນາະ ຊື້ຂອງກິນເນາະ ມາຝາກມາຕ້ອນເພິ່ນ. ເຮົາມາກະຊື້ຂອງກິນພີ່ນ້ອງເອີຍເນາະ ມາຝາກເພິ່ນເນາະ. ຊື້ລາບ ຊື້ລາບ ຫຼືວ່າຊື້ຊຸບໜໍ່ໄມ້. ຢ້ານເພິ່ນນັ້ນ ຢ້ານເພິ່ນເບື່ອ. ເອົາ ສະບາຍດີ ສະບາຍດີ ສະບາຍດີ. ໂອ້ຍ ເອີ ສະບາຍດີລາວ ບ່າວລາວ. ໂດຍ ໂດຍ ຂ້ອຍຢາກໃຫ້ເຈົ້າໄປເຫັນນຳຂ້ອຍເດ້. ໂດຍ ສະບາຍດີຕູ້ກ້ອນ. ໂດຍ ໂດຍ ໄປພໍ້ແລ້ວຜູ້ຊາວຕົ້ມນັ້ນ. ເປັນຫຍັງຄືສຽງດັງແທ້ ບໍ່ແມ່ນຫິວເຂົ້າບໍ່ນີ້? ໂຢ ເຖິງຫິວເຂົ້າແລ້ວ ຂ້ອຍບອກໃຫ້ເຈົ້າ ນີ້ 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 ຊ່ວງທ່ຽງ ນີ້ ຊື້ລາບຊີ້ນ ເອີ ຂອງກິນ. ເອີ ຄັນຂອງກິນລະ ເຈົ້າຂຶ້ນໄປອັນເອົາເຂົ້າ ເອົາຫຍັງລົງມາໄປ. ຊື້ລາບຊີ້ນ ຊຸບໜໍ່ໄມ້ນີ້ ຊຸບໜໍ່ໄມ້. ເອົາມາກິນນີ້ນຳກັນນີ້ ຖ້າເຮົານະ ມີຫຍັງກິນນະ? ເອົາເດ້ ບ່າວລາວ ນີ້ເອົາມາເລີຍ. ຕັ້ງນີ້ແຫຼະຂອງເຈົ້າ ເນາະ ຕູ້ຈານເນາະ. ເອົາເຂົ້າກັບກະໂຕ ເອົາຖ້ວຍ. ໝາຍເຖິງຂອງກິນ ຂອງກິນເຈົ້ານະມີຫຍັງ? ຢູ່ເທິງຫັ້ນມີຫຍັງຫັ້ນ? ມີຫຍັງແດ່ ລາວຖາມ. ຢູ່ເທິງນະ ມີອັນ ເຂົາເຈົ້າ ເຈົ້າເຂົ້າເຮືອນຄົວເດີ. ໂອ້ຍ ແກງກະແຕ. ເອີ ຂ້ອຍຊື້ກະແຕວານນີ້ໂຕໜຶ່ງ 50 ພັນ ພໍກິນໄດ້. ມາກິນເຂົ້າກັບຕູ້ຈານໄດ້ມື້ນີ້. ເອີ ໂອ້ຍ ຂອບໃຈຫຼາຍເດີ ບ່າວລາວເດີ. ໂດຍ ໂດຍ ໂດຍ. ເອີ ແນວນີ້ແຫຼະບ່າວລາວເອີຍ ທຸກ ລືມກັນແລ້ວ ທຸກຊ່າງ ທຸກຍາກໄຮ້ກິນໄກ່ຕ່າງອາຫານ. ເອີ ທຸກບໍ່ມີເຮືອນຊານ. ເອີ ຢູ່ຜູ້ດຽວນອນແລ້ງ. ເອີ ຈັ່ງຊີ້ແຫຼະ ຕຶກໜຶ່ງສອງຊັ້ນສາມຊັ້ນ. ເອີ ທຸກບໍ່ມີເຮືອນຊານ. ອັນນັ້ນແຫຼະ. ໂດຍ ໂດຍ ທຸກບໍ່ມີເຮືອນຊານ ສອງຫຼັງ ອັນນີ້ເຮືອນເວລາຫຼັງໜຶ່ງ ເຮືອນທຸງນີ້ຫຼັງໜຶ່ງ. ໂດຍ ຈັ່ງວ່າຜູ້ສາວຢາກມາເບິ່ງຂ້ອຍນະ ໄປບ້ານນັ້ນ ບ້ານປໍນະ. ເປັນແນວໃດ ເຂົາມາເບິ່ງຢູ່ບໍ່? ບໍ່ໄດ້ມາເບິ່ງ ຂ້ອຍນະບໍ່ໄດ້ຕັດປັດດິນນອນດອກ ເຮືອນເຈົ້າບໍ່ຊ່ຳເຮືອນຂ້ອຍວ່າ. ອໍ ຂ້ອຍເວົ້າປານນັ້ນໄດ໋. ເອີ ເຮືອນຂ້ອຍນະ. ໂດຍ ໂດຍ ທີ່ວ່າໄປຫາລູກຫາເມຍນະ ໄດ້ມາຢູ່ບໍ່ຕູ້ກ້ອນ? ບໍ່ໄດ້ ບໍ່ໄດ້ ບໍ່ໄດ້ຊ້ຳ. ບໍ່ໄດ້ຊ້ຳ. ອ້າວ ເປັນແນວໃດ? ຂ້ອຍມັກເຂົາ ເຂົາບໍ່ມັກຂ້ອຍ. ໂອ້ ບັດເຂົາມັກຂ້ອຍ ຂ້ອຍບໍ່ມັກເຂົາ. ໂດຍ ໂດຍ ບັດເຈົ້ານະຫັ້ນ. ອໍ ບັດແທງມາກະຫຼອກ ມັນແທງຫົກ ມັນອອກ 14 ນີ້ອອກ 14. ເອົາແລ້ວ ຫັ້ນເດ້ ແທງ 14 ມັນເປັນອອກ 12. ໂອ້ ມັນລະບໍ່ອອກ ເຈົ້າບ່ອນຂ້ອຍແທງນັ້ນ ແທງບາດນີ້ອອກ 11 ໄຮໂລ. ເອີ ອອກ 11 ໄຮໂລ ເຫັນບາດພະວໍ ແນ່ ເຫັນແລ້ວບໍ່? ໂດຍ ໂດຍ ຈັ່ງຊີ້ໄດ໋ ບໍ່ໄດ້ເນາະ. ຮະ? ບໍ່ໄດ້ເນາະ ແຕ່ວ່າ ບໍ່ໄດ້ ເສຍເງິນ 6 ລ້ານ. ໂອ້ ເສຍແຕ່ເງິນ ເສຍແຕ່ເງິນ. ຜູ້ມາສົ່ງຂ້ອຍນີ້ ມາສົ່ງຂ້ອຍນີ້ ຂ້ອຍໃຫ້ 5 ແສນເທົ່ານີ້ ກັບເຂົ້າ 20 ໂລ. ຖາມໂລດບ່າວອັນນີ້ ຂ້ອຍໃຫ້ ລາວກໍເຫັນນີ້ເດີນີ້ ໃຫ້ຮອດບ້ານເຖິງເຮືອນໄດ໋. ເມຍໂທມາ ມາແລ້ວບໍ່? ເອີ ເມືອແລ້ວ. ລາວພາວຈາກເມືອມາວານນີ້ ເມືອມື້ນີ້ ອີກມື້ 3 ຄ່ຳ ມື້ 13 ນີ້ ລາວຊິເອົາຫຼານລາວມາປົວນຳຂ້ອຍ ຜີເຂົ້າລ່າງ ຜີນັ້ນນັ້ນ. ໂດຍ ແລ້ວມາປົວ ຂ້ອຍວ່າຢາກປົວຊາວປາກດີ ຈັກໜ່ອຍນີ້ມັນເປັນບ້າອີນີ້ນະ ເປັນບ້າໂລດ ແມ່ນບໍ່ໄດ້ໃຜອີກ. ແມ່ນໆ ແຮງຊົ່ວຮ້າຍເຂົ້າໄປອີກຫັ້ນນະ. ເອົາແຕ່ງລົງມາໂລດເດີ ອັນບ່າວອັນນັ້ນ ແຕ່ງມາ ມາກິນ. ຂ້ອຍບໍ່ຄິດຖີ່ດອກຄວາມກິນ. ກິນມື້ນີ້ຂີ້ມື້ອື່ນ ຄືເພິ່ນເວົ້າຫັ້ນແຫຼະ. ພີ່ຊ່ອງນ້ອງຈີມລະດີ. ບໍ່ແມ່ນວ່າ ໂອ້ຍ ບໍ່ມີພີ່ມີນ້ອງບໍ່ໄດ້ໃດ໋. ໂດຍ ຂ້ອຍຢູ່ຄົນດຽວນີ້ກໍອາໄສພີ່ອາໄສນ້ອງ ໃຫ້ມັນຖືກຕ້ອງປອງດອງ. ຄືແບບອັນ ເຂົາໄປສົ່ງຂ້ອຍຢູ່ບົວລະພານັ້ນ ໄປແລ້ວເອົາລົດ ລົງແຕ່ລົດ ລົດນັ້ນ ລົດອັນນີ້ນາ ລົດຫຍັງ ລົດອີ່ມອມອີ່ແມມແຫຼະ ເອົາໄປສົ່ງຂ້ອຍ. ຖ້າຢູ່ນີ້ເດີ ຂ້ອຍຊິເມືອ. ບັດຊິມາລົດໄດ້ຈ້າງຄົນມາສົ່ງອີກ. ຖິ້ມ ອັນນີ້ແຫຼະ ຕູ້ຈານ. ອັນນີ້ແຫຼະເຂົາເວົ້າວ່າ ອັນຂາຂຶ້ນບໍ່ຈ້າງ ຂາລົງບັດຈ້າງ. ເອົາແລ້ວ ຕົວະໃຫ້ລົງ ອັນນີ້ ຕົວະໃຫ້ຂຶ້ນ ລົງຊ່ຳຊຽງມຽງ ຕົວະອັນເຖົ້ານັ້ນລົງຊ່າງແລ້ວນີ້ກໍດີ. ຊຽງມຽງວ່າ ມຶງວ່າມຶງຕົວະເກັ່ງນັ້ນ ຕົວະເບິ່ງດູ ກູລົງຊ່າງນີ້ວ່າ ຕົວະບໍ່ເປັນ ມັນວ່າ ຕົວະລົງ ຄັນຕົວະຂຶ້ນໄດ້ ມັນວ່າ. ເພິ່ນລະລົງແລ້ວບາດນີ້. ລົງແລ້ວ ຕົວະນະແມ່ ຊຽງມຽງ ຕົວະກູຂຶ້ນນະ ຢາກຂຶ້ນກໍຂຶ້ນແລ້ວ ມັນວ່າ ຂ້ອຍຕົວະລົງແຫຼະ ຫັ້ນເດ້. ເຫັນແລ້ວບໍ່? ໂຕ ບໍ່ໄດ້ທັນຊຽງມຽງເນາະ ຕົວະ ຄົນນີ້ ອັນນີ້ຄືກັນແຫຼະ. ໄປບໍ່ ໄປບໍ່ ຜູ້ສາວນີ້ ນີ້ຫົວພຽງນີ້ ອາຍຸ 13 ປີນີ້ ບໍ່ໄດ້ອຶດ ແລ່ນນຳຫຼັງເຈົ້າລຸດໆ. ຂ້ອຍໄປ ໄປຮອດແລ້ວກໍຖິ້ມຂ້ອຍປຶບ ແມ່ນແລ້ວກໍມາ. ຜູ້ໃດນະ ຕູ້ຈານ? ໃຜກໍຕາມຢູ່ໃນ ຜູ້ໄປນຳກັນ. ຜູ້ໄປນຳກັນແລ້ວກໍ ເວົ້າງ່າຍໆ ບໍ່ວ່າຜູ້ອື່ນແລ້ວ. ຜູ້ອື່ນ ເຈົ້າບໍ່ໄດ້ໄປ ເຈົ້າຊິຖິ້ມຂ້ອຍບໍ່ຊັ້ນ? ແມ່ນຢູ່. ຄັນຂ້ອຍຊິເວົ້າວ່າ ບໍ່ແພດນ້ອຍແລ້ວຖິ້ມ ເຈົ້າຊິຫາເວົ້າບໍ່ຊັ້ນ? ໂທຖາມເຈົ້າແຮ່ງເປັນຫ່ວງວ່າຮອດໃສຢູ່ໃສ ລົງມາແລ້ວບໍ່? ແມ່ນອີ່ຫຼີ ໂທນຳເລີຍ ເປັນຫ່ວງອີ່ຫຼີນີ້. ບ່າວອັນນີ້ກໍເປັນຫ່ວງ ຂ້ອຍກໍຖາມ ຕູ້ຈານຢູ່ໃສ ຢູ່ພີ້ຢູ່ພຸ້ນ ຂ້ອຍວ່າ. ຄືບໍ່ຕອບບໍ່ອ່ານແດ່? ຮະ? ຄືບໍ່ຕອບບໍ່ອ່ານ? ເປັນວ່າເຈົ້ານັ້ນ ມື້ນະຂ້ອຍກໍເຂົ້າມາ ແຕ່ວ່າບໍ່ເຫັນເຈົ້າທີ່ສົ່ງວິດີໂອໄປໃຫ້ເບິ່ງຫັ້ນລະ. ມັນຊິບໍ່ເຫັນ ຂ້ອຍບັດບໍ່ເຄີຍໄດ້ເບິ່ງນີລະໂອນີຫຍັງນັ້ນ. ມາໄດ້ຈັກມື້ແລ້ວ? ມາຫວ່າງເຊົ້ານີ້ແຫຼະ. ມ່ວນຢູ່ບໍ່ ໄປຫາຜູ້ສາວນະ? ຢູ່ ເວົ້ານີ້ບໍ່ເນາະ ເຂົາໄປຫາແນວມັນມັກ ມັນກໍມ່ວນນັ້ນແຫຼະ. ໂດຍ ບໍ່ໄດ້ກໍມີກຳໄລບໍ່? ໄດ້ ໄດ້ກຳໄລຢູ່ບໍ່? ມ່ວນຫາກບໍ່ໄດ້ມັກ. ເລົ່າສູ່ເພິ່ນຟັງແດ່ ເພິ່ນເຂົ້າມາຫາຫັ້ນ. ໄດ້ກຳລິງກຳໄລມານຳຢູ່ບໍ່? ມັນກໍບໍ່ມີກຳໄລແລ້ວ ມັນກໍມີຫຼຸບທຶນ ມີແຕ່ຂາດທຶນຢ່າງດຽວ. ຂາດທຶນ. ໂອ້ ເປັນຈັ່ງຊີ້ນະ ຈັ່ງວ່າຂ້ອຍຂໍເພິ່ງເຈົ້າແຕ່ເບື້ອງກ່ອນ ເຈົ້າກໍວ່າບໍ່ເອົາຄວາມຂ້ອຍຈັ່ງຊັ້ນຊີ້ ຂ້ອຍຂໍເພິ່ງແດ່ ຂ້ອຍຢາກໄດ້ເມຍເປັນມູນຂ້ອຍ. ໂດຍ ແມ່ນຫຍັງ ເງິນພັກເງິນຮາງ ແມ່ນຫຍັງຂາຍໄດ້ໃດ໋. ມູນເງິນພັກເງິນຮາງໃດ໋ຂາຍໄດ້ ເມຍນີ້ຂາຍບໍ່ໄດ້ ມັນໜີເອງ. ແມ່ນ ຄືກັນເອົາຜູ້ນັ້ນມາ ໜີຜູ້ນີ້ມາ ຈົນຂ້ອຍໄປເບິ່ງອັນສ່ຽງໄພ້ ເຂົາວ່າເຈົ້າມີອັນຄາຖາຊາຍນອນດຽວ ຂ້ອຍວ່າບໍ່ຈັກ ຈັກໂຕໃດເປັນຊາຍນອນດຽວ ຈັກໂຕໃດເປັນຊາຍນອນສອງ. ໂດຍ ຂ້ອຍລະຄາໂຕນີ້ຕິ. ເມືອແລ້ວກໍບໍ່ຫາເລື່ອງຫາລາວໃສ່ຂ້ອຍ ຈັ່ງຊັ້ນຈັ່ງຊີ້ກໍຍັງໄຄຢູ່ ອັນນີ້ບັດເມືອແລ້ວກໍຫາຈັ່ງຊັ້ນ ວ່າຂ້ອຍເປັນຈັ່ງຊີ້. ອາໂກ ໃຜຫານະ? ໃຜ ປະຕູ ໂຍ ກໍມີແລ້ວແຕ່ລະຄົນນັ້ນແຫຼະ ຄືກັນກັບເມຍຂ້ອຍຜູ້ເມືອນະ ມາຫາຫຼັກສາມ ວ່າຂ້ອຍເຕະຂ້ອຍຕີ. ເຮັດໄດ້ຈັ່ງເວົ້າແນວນັ້ນ. ອ້າວ ແມ່ນອີ່ຫຼີບໍ່ຊະ ຄືເພິ່ນເວົ້ານະ? ບໍ່ແລ້ວ ຂ້ອຍຈົນເວົ້າວ່າ ຄັນມືເບື້ອງນີ້ຕີໃຫ້ມັນຂາດພຽງນີ້. ໂດຍ ມືເບື້ອງນີ້ຕີໃຫ້ຂາດພຽງນີ້ ຕີນຂ້ອຍຕີ ເຕະໃຫ້ຂາດອອກເບິດໂລດນີ້. ສ່ຳໃດຊັ້ນ ໃຜຫານຂັນແມ່ນບໍ່ ຄັນເຮົາເຮັດນີ້ດີນັ້ນ. ໂດຍ ໂດຍ ອັນນີ້ໄຂ່ມົດແດງນີ້ ກັບອັນນັ້ນ ຄືວ່າສອງໝົກ ສອງຫໍ່ ກິນເຂົ້າ ກິນເຂົ້າ ຫຼາຍຫໍ່ໃດ໋ ນີ້ ເຈົ້າວ່າອັນນັ້ນບໍ່ ອັນນີ້ ມາວັນນີ້ເອົາມານີ້ ນີ້ ປາໂທ້ ບໍ່ຄອບຄົວແລ້ວ ເບິ່ງກ່ອນເດີ ກັບເຂົ້າຕູ້ຈານ. ປາດໂທ້ ນີ້ ຊີ້ໄດ້ລະຂອງ ມີຊຸບໜໍ່ໄມ້ ມີລາບຊີ້ນ ມີ ໂອ້ ນີ້ ອາຫານຕອນທ່ຽງ. ເອົາແຕ່ຊຸບໜໍ່ໄມ້ໂຕນີ້ເອົາໄວ້ ໂຕນີ້ເອົາໄວ້ ເອົາໄວ້ກິນແລງ ເອົາໄວ້ ເອົາໄວ້ ເ ອົາໄວ້ໂຕນັ້ນ ເອົາໄວ້ກິນຕອນທ່ຽງເຈົ້າ ຕອນແລງເດ້ ຕອນແລງ ຕອນແລງ. ຊັ້ນລະຂອບຄຸນຫຼາຍໆເດີ ໃສ່ຕູ້ເຢັນໄວ້ ຂອບຄຸນມາກໆ ເນາະ ໄວ້ກິນແລງ ຈົນວ່າບໍ່ມີແນວກິນ ຢູ່ຜູ້ດຽວ ກິນຊຸບໜໍ່ໄມ້ນີ້. ເຈົ້າເປັນຫຍັງບໍ່ເອົາຕິບໂຕນັ້ນແດ່ ມາຈົກໃສ່ກັນນີ້ ຂຶ້ນມາເດີ ຂຶ້ນມາເດີ ກິນບາດນີ້ ກິນນຳກັນໄດ້ບາດນີ້ໄດ໋ ບໍ່ແມ່ນວ່າກິນຜູ້ດຽວເດ້ ກິນຜູ້ດຽວກໍຮາກ ເພິ່ນວ່າປາກຜູ້ດຽວກໍຜິດໄດ໋. ແມ່ນ ຂອງອັນນີ້ບໍ່ແມ່ນວ່າຊິອັນນັ້ນໄດ໋ ເອົາໄວ້ໝ່ອງຫັ້ນ ກິນນຳກັນໄດ້ ລູກຫຼານເດ້ ບໍ່ແມ່ນຫຍັງດອກອັນນີ້. ຂຶ້ນມາ ຂຶ້ນມາ ບ່າວອັນລາວພາເພີນຂຶ້ນມາ. ກິນເຂົ້າ ຂຶ້ນມາ ຂຶ້ນມາ ບ່າວແພດນ້ອຍ ຂຶ້ນມາ ກິນ ຂຶ້ນມາ ກິນແລ້ວຕູ້ຈານເດີ ຄະແນນຕູ້ຈານອີ່ມເດ້ ຢູ່ຜູ້ດຽວຮະ ໃຜຊິກິນເບິດ ອັນນີ້ໄກ່ອີ່ມແລ້ວນີ້ ກິນສອງມື້ຍັງບໍ່ເບິດຂ້ອຍນັ້ນ ຊົ່ວວ່າຕູ້ຈານ ຕູ້ຈານນະ ຕູ້ຈານນີ້ໂຍ ມັນບໍ່ແມ່ນຫຍັງ ແຕ່ເຮົາແບບໄປທາງໃດກິນກໍໄດ້ຫັ້ນນະ ມື້ເຮືອນເຮືອນຊານລູກເມຍຫາກິນ ຕູ້ຈານມາຢູ່ຜູ້ດຽວເດ້ ແຕ່ແມ່ນນະ ຍາກ ໃຫ້ກິນເນາະ ແມ່ນຢູ່ ແມ່ນຢູ່ ບໍ່ແມ່ນວ່າຂ້ອຍຊິຫວງຢູ່ ຫວງກິນໄດ້ນີ້ໄດ໋ ເຂົ້າມາ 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 ຂຶ້ນມາ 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 ບ່າວ ອັນນີ້ ຂຶ້ນມານີ້ ນ້ຳຂ້ອຍກໍມີ ເຫັນວ່າຂ້ອຍບໍ່ມີເມຍ ກໍມາກິນນຳຂ້ອຍແດ່ ເພາະວ່າ ມາປາກມາເວົ້ານຳແດ່ ໄດ້ປາກໄດ້ເວົ້ານຳແດ່ ເຮັດແນວໃດ ຄັນຕູ້ໂຮມຢູ່ນັ້ນ ໂອ້ຍ ຂ້ອຍບໍ່ຍາກດອກ ລາວເຮັດໃຫ້ກິນແລ້ວ ລາງເທື່ອກໍລາວວ່າ ອັນກິນເຂົ້າເນາະ ກິນເຂົ້າເນາະ ແຂກເຕັມເຮືອນ ລາວກໍຢ້ານຂ້ອຍບໍ່ໄດ້ກິນໃດ ໂອ້ ຂ້ອຍກໍເປັນຫ່ວງເດ້ ລາວກໍອັນນັ້ນຢູ່ ມາ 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 ເຈົ້າບໍ່ກິນ ເວົ້າລາວ ກິນ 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 ມາ ມາ ແມ່ມາ ເອົາ ກິນນະ ບ່າວ ອັນນີ້ນີ້ ກິນນະ ກິນ ກິນ ອັນຊົດເອົາເດີ ແພດກິນ ກິນ ກິນ ຕູ້ຈານກິນ ພາກັນກິນມາກິນນີ້ໄດ້ກັບຫຼານ ກະຮອກໄດ້ນີ້ໄດ໋ ແມ່ນໆ ໂຫ ຫາກິນຍາກເດ້ ບ້ານເຮົາບໍ່ໄດ້ກິນເດ້ກະຮອກນີ້ ແກງກະຮອກໃສ່ໄຂ່ມົດແດງ ປາ ແກງກະຮອກໃສ່ໄຂ່ມົດແດງ ຄັກເບິ່ງ ຕາມແຕ່ເກົ່າພໍກິນໄດ໋ ເປັນແຕ່ພໍກິນບໍ່ເຈົ້າວ່າ ແຊບ ນານ ເຫັນບໍ່ ຄັກໆໆໆ ນີ້ ລາບຊີ້ນເບິ່ງດູນີ້ ບ່າວລາວ ມີເຜັດພ້ອມຮະ ກັບ ລາບດິບຊ່ຳອັນນີ້ ຈັກວ່າຊື່ຢູ່ຮ້ານເຈ້ດາວບໍ່ຈັກ ບໍ່ ບໍ່ແມ່ນບໍ່ ສີມືຈະຄືເຈ້ດາວເນາະ ຊີມເດ້ ຍັງບໍ່ໄດ້ຊີມເດ້ ແຊບຢູ່ບໍ່ ເບິ່ງ ເບິ່ງໜ້າຕາບໍ່ ຂ້ອຍຫຼຽວເບິ່ງນີ້ນະ ເບິ່ງໜ້າຕາ ລາວວ່າ ຈະຮູ້ເລີຍວ່າ ລາບຂົມນົມ ອັນລາບຂົມນົມເຄັ່ງ ລາບຂົມນົມຕັ້ງ ລາບຂົມນົມຕັ້ງເນາະ ເຈ້ດາວເວົ້າໄດ໋ ເຈ້ດາວເວົ້າເນາະ ຂ້ອຍບໍ່ທັນຊີມເລີຍ ຂ້ອຍຫຼຽວເບິ່ງມັນຊ່ຳຊຸ່ມ ຄືນົມຕັ້ງບໍ່ ນົມຕັ້ງແລ້ວຂ້ອຍວ່າ ຄືຈື່ແທ້ ມາເດີ ມາເດີ ອ້າຍນ້ອງເດີ ມາກິນເຂົ້ານຳຕູ້ກ່ອນເດີ ຢູ່ໃກ້ຢູ່ໄກນີ້ ໂດຍ ລາວພາເພີນໄດ໋ນີ້ ມາລ້ຽງມື້ນີ້ນະ ວານນີ້ນັ້ນ ບ່າວອັນນັ້ນ ບ່າວຫຍັງ ບ່າວຫຍັງເມືອນະ ບໍ່ໄດ້ ມັນລ້ຽງ ໃຊ່ ບ່າວຄຳມັນ ຈາກຄຳມັນຮະ ຄຳມັນ ບໍ່ເຈື່ອຄົນເລີຍເນາະນີ້ ມາໃສ່ຄືນນີ້ກິນສອງຄົນບໍ່ເບິດຕິ ກະຮອກຕົວໜຶ່ງ ເປັນໃດ ຄັກອີ່ຫຼີ ອັນນີ້ສີມືສາວດາວ ເຈ້ດາວ ນີ້ໃດ ເຈ້ດາວ ເປັນໃດສີມືເຈ້ດາວ ຄັກບໍ່ ລາວເຮັດກິນ ຄັກໃດ ເຄີຍກິນບໍ່ ເມື່ອກ່ອນເຄີຍກິນມາແລ້ວຫວາ ຮະ ເຄີຍໄປແລ້ວຫວາ ເຄີຍກິນອາຫານລາວອັນນີ້ ໂອ້ຍ ຂ້ອຍແຮງກິນແຕ່ເຫິງ ແຊບເນາະ ໄຂ່ດອກໄຂ່ດາວລາວຝາກມາໃຫ້ຂ້ອຍກິນ ຊ່ຳຊິກິນ ເຈ້ດາວນັ້ນ ລາວແພງຂ້ອຍເດ້ ດຽວນີ້ແຫຼະ ຖ້າຂ້າຂ້ອຍເອົາເມຍ ລາວບໍ່ແພງຂ້ອຍ ແຕ່ກີ້ລາວແພງຂ້ອຍ ລາວຊິຝາກມາກໍຢ້ານເມຍຮ້າຍເດ້ ເຮັດອັນນັ້ນຫຼາຍກະເນາະ ຮະ ແລ້ວກໍຕາມ ອັນນີ້ເຂົ້າເຊົ້າບໍ່ ຫຼືເຂົ້າສວຍນີ້ ເຂົ້າສວຍ ເຂົ້າເຊົ້າ ມື້ເຊົ້ານີ້ໄດ້ກິນຢູ່ບໍ່ ສວຍແລ້ວນີ້ແຫຼະ ເຂົ້າເຊົ້າຂ້ອຍກິນແລ້ວ ໃຫ້ຢູ່ກິນແລ້ວ ຢ້ານບໍ່ທັນໄດ້ກິນແລ້ວ ປາດໂທ້ ຂ້ອຍກິນກັບອັນ ແຊບ ບ່າວອັນນັ້ນແຫຼະ ບ່າວຫຍັງ ບ່າວຄຳມັນ ບ່າວຄຳມັນ ອາຈານຄຳມັນ ອາຈານຄຳມັນ ຄັກເນາະ ອາຈານເນາະ ເຮົາກໍມາແຕ່ເຊົ້າ ມາສົ່ງອາຈານຄຳມັນ ພໍ່ໃຫຍ່ໂທມາບອກ ມາແລ້ວ ກໍບໍ່ໄດ້ກິນເຂົ້າເລີຍ ມາແລ້ວ ເພິ່ນໄປສົ່ງອາຈານຄຳມັນຂຶ້ນລົດເຊົ້ານີ້ນະ ກັບມາ ໂທເອົາ ໄປສົ່ງຢູ່ໃສໂຕຈານ ທາງເລກເກົ້າ ທາງເລກເກົ້າ ໂອ້ ສົ່ງທາງເລກເກົ້າ ເຄີຍເຮົາຊິໄດ້ມາ ຢູ່ຄິວລົດນີ້ແຫຼະເນາະ ເມື່ອຮອດແລ້ວຂ້ອຍຊິໂທຖາມເມຍລາວ ອາຈານຄຳມັນນະ ຂ້ອຍເອົາເງິນໃຫ້ 500,000 ນີ້ ຮອດບໍ່ເຈົ້ານັ້ນ ເຈົ້າວ່າຊື້ເບຍກິນເມືອນຳທາງ ໂອ້ ຈັກ ຫາສາວນ້ອຍ ຈະມັກແທ້ໄດ້ເບຍນະ ໂອ້ ເຈົ້ານີ້ເນາະ ແມ່ນ ໂທໃຫ້ຜູ້ນີ້ເອົາເບຍມາໃຫ້ເດີ ເບຍລາວ ເບຍລາວ ຜູ້ນີ້ກໍເອົາມາໃຫ້ ເຫັນໄດ້ຈ້ະ ລາວມັກກິນເບຍເນາະ ລາວມັກກິນເບຍ ເອົາ ກິນນະ ກິນນຳກັນນະ ກິນ ຈະຄ່ຳຈັ່ງໃດ ກິນ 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 ເອົາ ກິນ ກິນພໍ່ແພດກິນ ກິນນຳພໍ່ແພດ ແຊບເດ້ ມາແຕ່ເຊົ້າພຸ້ນ ຍັງບໍ່ໄດ້ກິນ ກິນໄໝພໍ່ແພດ ກິນ ເອົາ ກິນ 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 ບໍ່ຍາກດອກ ລູກຈານໃຫ້ລູກຫຼານ ເອົາ ເອົາບ່ວງນີ້ ເອົາໄໝ ເອົາໄໝ ໃສ່ໜ້ອຍ ເອົາໄໝ ນີ້ ເອົາເບິ່ງດູ ເອົາເບິ່ງດູ ໂອ້ຍ ກິນຜູ້ດຽວ ກິນອ່າງໝູ່ນີ້ກໍບໍ່ຫານກິນເລີຍ ຢາກອາຍເດ້ເນາະ ຈັກໜ້ອຍກໍຊິໄດ້ຢາເດ້ນີ້ ເອົາລະ ກິນແດ່ນະ ເຈົ້າຄ່ຳຈັ່ງໃດ ເຈົ້າວ່າຊື້ມາໃຫ້ແຕ່ຂ້ອຍກໍບໍ່ ເອົາ ກໍຊື້ມາໃຫ້ເຈົ້າກິນກໍກິນແຫຼະເນາະ ກິນນັ້ນແຫຼະ ຫາກແຕ່ວ່າກິນນຳຂ້ອຍແດ່ເນາະ ກິນເປັນໝໍ້ຈັກໜ້ອຍເນາະ ມາຮອດດົງເຫັນວານນີ້ ຂ້ອຍຊິເວົ້າສູ່ຟັງ ມາຮອດດົງຫີນລະ ເປັນໃດ ເຂົາໄປສັ່ງອາຫານ ກັບບ່າວອັນແຫຼ ສັ່ງໄດ້ອາຫານ ແລ້ວເຂົາເຮັດອອກມາແລ້ວ ອາຈານຄຳມັນນຳ ບັດນີ້ຄຳມັນໂທມາ ຢູ່ໃສນີ້? ຂ້ອຍຢູ່ພາກພະລານ ເຮັດຫຍັງຈັ່ງບໍ່ມາຮອດ? ລົດເພວ່າ ແລ້ວ ຕາຍແລ້ວນະ ໄປ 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 ບັດແຫຼະ ຂຶ້ນໄປເອົານ້ຳມັນວ່າ ແລ່ນຂຶ້ນ ຈູງລົດ ນ້ຳມັນນະ ນ້ຳມັນ ຈູງລົດໄປເຊົາຢູ່ໃນຮົ່ມ ລົດເປັນຫຍັງ? ລົດເບິດນ້ຳມັນ ໄປຮອດແລ້ວ ລົດບໍ່ໄດ້ເພ ບໍ່ໄດ້ເພ ລົດໝົດນ້ຳມັນ ພໍດີບ່າວອັນ ນ້ຳມັນ ນ້ຳມັນ ແຫຼະ ໄປຊື້ນ້ຳມັນ ຂ້ອຍເອົາໃຫ້ແສນໜຶ່ງ ນັ້ນ ລາວໄປຊື້ 60 ພັນ ມາແລ້ວກະຖອກໃສ່ ຂ້ອຍອັນ ສະຕາດເບິ່ງນັ້ນ ຂ້ອຍຮູ້ຈັກແລ້ວລົດນັ້ນ ລົດເບິດນ້ຳມັນ ຂ້ອຍວ່ານີ້ ເຕີດໆໆ ມັນຢາກຕິດຢູ່ນະ ແປວ່ານ້ຳມັນຄ້າງຄາບິວນະ ຂ້ອຍວ່າລົດນີ້ບໍ່ແມ່ນລົດຫຍັງ ບໍ່ແມ່ນລົດຕາຍ ບໍ່ແມ່ນລົດຕາຍ ລົດເບິດນ້ຳມັນວ່າ ບາດນີ້ກະບ່າວແຫຼເອົານ້ຳມັນມາແຫຼະ ຖອກໃສ່ ໄປເຊີຍບໍ່? ໃສ່ນ້ຳມັນກໍໄປເລີຍເນາະ ຂ້ອຍຈະຕິດມັນກໍວືນໂລດແລ້ວບາດນີ້ ອ້າວ ກູ ສັດຄຳມັນເອີຍ ຕາຍແລ້ວ ຂ້ອຍຈູງນີ້ຊິໄດ້ຢູ່ຫວ່າງຫຼັກໜຶ່ງມັນວ່າ ຕາຍແລ້ວ ຈູງລົດຫາ ໂທໃຫ້ໃສ່ເຈົ້າຂ້ອຍເນາະ ບໍ່ຕິດ ບໍ່ຕິດ ມັນບໍ່ຮັບ ເຂົາບໍ່ຄ່ອຍຂີ່ລົດ ມັນໄດ້ຍິນເນາະ ພະລານກັບດົງຫີນ ຊ່ຳໃດມັນໃກ້ໄກປານໃດ ຂີ່ກັບຄືນອີກ ຫາກມັນກາຍພະລານມາແລ້ວ ມັນມາ ຂ້ອຍຊິຮ້າຍກັນກັບມັນ ເວົ້າແລ້ວນະ ບໍ່ແມ່ນຮ້າຍດອກ ຖຽງກັນມານຳທາງ ດຽວນີ້ຄຳມັນຮອດໃສ ຮອດບ້ານນະ ຮອດບ້ານກອຍ ເອົ້າ ກອຍຢູ່ໃສ? ເອົ້າ ກອຍຢູ່ທາງແວ່ເທຕະມົວ ເວົ້າແລ້ວ ມັນບໍ່ແມ່ນ ບ້ານນາກອຍນີ້ບໍ່ມີດອກນີ້ ບ້ານນາກອຍເຫາະ ບໍ່ມີບ້ານນາກອຍ ບໍ່ມີເລີຍ ມັນຈັ່ງວ່າຢູ່ເທຕະມົວ ຢ່າເວົ້າຕາມ ຢາກພາມາບ້ານນາກອຍອັນນີ້ພີ້ ເວົ້າແລ້ວນະ ຢ່າເມືອນາ ເວົ້າແລ້ວ ຖ້າມັນຢູ່ນີ້ ບັດແລ້ວມັນແມ່ນຄວາມເຮົາແລ້ວ ບໍ່ປາກນຳເພິ່ນກໍໄດ້ ມາແບບໝໍອັນນັ້ນເວົ້າວ່າ ບ້ານນາກອຍທາງແວ່ເທຕະມົວພຸ້ນ ແນ່ ເຫັນແລ້ວບໍ່ວະ ເພິ່ນເລີຍມາຖາມມັນ ຄົນໃນດົງຫີນນະ ມີບໍ່ບ້ານນາກອຍ ຢູ່ເທຕະມົວ ບໍ່ມີ ເຂົາວ່າ ຖາມແມ່ຍິງ ເຂົາບໍ່ຈັກ ເຂົາກໍວ່າບໍ່ມີເດ້ເນາະ ໂອ້ຍ ຂ້ອຍວ່າ ຊັດເວົ້າແລ້ວ ຕາຍແລ້ວວ່ານີ້ ບໍ່ໄດ້ມີເລື່ອງທຸກຫຍັງບໍ່ຕອນນີ້ນະ? ຮະ? ບໍ່ໄດ້ມີເລື່ອງທຸກຫຍັງບໍ່? ເຈົ້ານັ້ນບໍ່ໄດ້ທຸກຈິດທຸກໃຈຫຍັງບໍ່? ຢູ່ກໍທຸກແດ່ແຫຼະເນາະ ຢູ່ຜູ້ດຽວ ທຸກເລື່ອງໃດລະ? ເອົາ ທຸກຢູ່ຜູ້ດຽວນີ້ແຫຼະ ທຸກບໍ່ມີຄູ່ຊ້ອນບໍ່? ທຸກບໍ່ມີຄູ່ຊ້ອນ ນອນດີຢູ່ບໍ່ເປັນບັດ ແມ່ຕູ້ບຸນໂຮມກໍໂທຫາຢູ່ບໍ່? ໂທ ເຊົ້ານີ້ກໍໂທ ໂທຫາກັນຢູ່ເນາະ ຄຸຍກັນມື້ເຊົ້າ ລາວວ່າ ລາວໂທມາ ຂ້ອຍບໍ່ໄດ້ຮັບ ເພິ່ນວ່າແນວໃດ? ເວົ້າກັນວ່າແນວໃດ? ລາວຢາກໃຫ້ຂ້ອຍຝາກເງິນລູກໄປໃຫ້ລາວ 2 ລ້ານ ຄ່າຫຍັງ? ເງິນຄ່າຫຍັງ? ລາວຢາກເຮັດໃບອັນຢ່າຮ້າງ ອໍ ຂ້ອຍວ່າເລື່ອງໃບຢ່າຮ້າງນີ້ບໍ່ເຮັດກໍໄດ້ ຂ້ອຍບໍ່ຕູນຫາເວົ້າຫຍັງກັບເຈົ້າດອກ ບໍ່ເວົ້າກໍຕາມ ຄ່າທຳນຽມ ຄ່າທຳນຽມລະຄົນລະເຄິ່ງ ຊິໃຫ້ຂ້ອຍເສຍຜູ້ດຽວນີ້ ຊິເຮັດໃບຢ່າຮ້າງ ລາວນັ້ນຢາກເຮັດ ອໍ ຂ້ອຍນະບໍ່ຢາກເຮັດ ຂ້ອຍວ່າ ຂ້ອຍຍັງຄິດຮອດເມຍຢູ່ ຂ້ອຍເວົ້າແນວນີ້ກັບລາວນະ ບໍ່ ເຈົ້າຢາກເອົາໃຜກໍເອົາໂລດ ໃບນ້ຳຕານເດ້ ສາມີລະບໍ່? ບໍ່ ໃບນ້ຳຕານ ບໍ່ທັນມີ ບໍ່ທັນມີ ມີແຕ່ໃບອັນບັນທຶກກັນສັນຍາ ອໍ ບັນທຶກສັນຍາ ໃບນ້ຳຕານເນາະ ຂ້ອຍເອົາເມຍ ຄ່າດອງເທົ່ານັ້ນເທົ່ານີ້ນັ້ນ ຍັງ ໃບບັນທຶກນະມີ ມີ ຫາກໃບນ້ຳຕານວ່າ ເຈົ້າ ເມຍເຈົ້າຈັ່ງຊັ້ນຊີ້ບໍ່ທັນມີ ແລ້ວເຈົ້າຊິເອົາແນວໃດບາດນີ້? ຊິຝາກເງິນບໍ່? ໃບອັນນັ້ນ ຮະ? ເຈົ້ານະຊິຝາກເງິນໄປໃຫ້ເພິ່ນບໍ່ ຫຼືວ່າແນວໃດ? ຄັນລາວເວົ້າດີນັ້ນຂ້ອຍຝາກ ຄັນລາວເວົ້າບໍ່ດີຄືດຽວນີ້ ເຫັນບໍ່ຊຸດກ່ອນນະ ເຈົ້າຝາກເງິນມາໃຫ້ຂ້ອຍແດ່ກັບໂທລະສັບຂ້ອຍ ຂ້ອຍຢາກເມືອ ແລະຂ້ອຍບໍ່ມີໂທລະສັບນີ້ ເມືອກໍບໍ່ຈັກຫຍັງ ບໍ່ມີການພົວພັນໃດໃສ ຈັກເມືອຮອດໃສ ລາງເທື່ອເມືອຮອດຄ່ຳຮອດມືດ ຂ້ອຍກໍບໍ່ຈັກແດ່ວ່າ ອັນນີ້ຂ້ອຍເມືອຮອດແລ້ວ ມັນມືດ ຂ້ອຍຍັງໂທຫາເຈົ້າ ເຈົ້າອອກມາຫາຂ້ອຍ. ຝາກມາໃຫ້ຂ້ອຍແດ່ ໂທລະສັບນັ້ນກັບເງິນນັ້ນ. ຂ້ອຍວ່າຂ້ອຍບໍ່ໄດ້ຝາກຫຼາຍເດ້ ເງິນນັ້ນ ຄ່າລົດນັ້ນກໍ 5-6 ແສນນີ້ກໍຮອດ. ບໍ່ ຂ້ອຍຢາກບັກກົກພ້າວນີ້ແດ່ ຂ້ອຍຈັ່ງຊິເມືອ ມັນຮົກນີ້ ໃນເຮືອນນີ້ ຈ້າງບັກກົກພ້າວນີ້ກໍແສນປາຍ. ເພື່ອນັ້ນເພື່ອກິນເພື່ອຢູ່ ຂ້ອຍກໍໃຫ້ຂ້ອຍແດ່ວ່າ ໃຫ້ກໍໃຫ້ ຂ້ອຍກໍໄປຝາກລ້ານໜຶ່ງກັບໂທລະສັບ. ຕູ້ກ້ອນ ເປີດບໍ່ໃຈນະ ເປີດໃຈຫາເມຍບໍ່? ເປີດບໍ່? ເປີດແລ້ວ ເປີດເນາະ. ເປີດໄດ້ດຽວນີ້ນະ. ເປີດໃຈຫາເມຍນະ. ເປີດໃຈຫາເມຍແລ້ວເນາະ. ດຽວນີ້ຫັ້ນ ຖ້າຂ້ອຍໄດ້ມາ ຂ້ອຍຊິເຊັນນານີ້ ບໍ່ແມ່ນເຊັນເບິດໄດ໋. ໂດຍ ໂດຍ. ເອົາວ່າເງິນຂາຍຄວາຍນະ ຕູ້ກ້ອນ ເບິດແລ້ວບໍ່ ເງິນຂາຍຄວາຍໄປຫາຜູ້ສາວ? ຊິເບິດຫຍັງ? ຂ້ອຍບໍ່ໄດ້ຊື້ຫຍັງ ຂ້ອຍຊື້ງົວແຫຼະ. ອໍ ແມ່ກັບລູກແຫຼະ. ໂອ້ ຂາຍຄວາຍໄດ້ຊື້ງົວໄວ້. 4 ລ້ານແລ້ວຂ້ອຍຊື້ງົວໃຫ້ກັບລູກ ຊື້ຢູ່ບ້ານຫ້ວຍເມົານີ້. ຂໍໂທດເດີ ມັນຄາແຂ້ວ. ໂດຍ ບໍ່ເປັນຫຍັງ. ເດີ ຖ້າລູກຫຼານຊິຖາມນີ້ ຖາມ ຕູ້ກ້ອນບໍ່ຮ້າຍຕິເນາະ? ບໍ່ ຄັນຖາມໃຫ້ມັນຖືກສັງຄົມມັນລະບອບໄດ໋. ໂດຍ ໂດຍ. ຄັນຖາມແນວຮ້າຍກໍຮ້າຍໃນຫົວແລ້ວແມ່ນບໍ່ແລະ? ແມ່ນ. ບໍ່ ຖາມບໍ່ຖືກແນ່ລັກສະນະ. ກໍຊິຖາມວ່າຈັ່ງຊັ້ນຈັ່ງຊີ້ ແນວວ່າເຈົ້າຢາກໄດ້ອີ່ຫຼີບໍ່ເມຍ? ຄັນວ່າຢາກໄດ້ອີ່ຫຼີແລ້ວ ຂ້ອຍຊິຫາໃຫ້. ເຈົ້າຊິເອົາຫຍັງ ຖ້າວ່າເຈົ້າເອົາໄດ້ລູກໄດ້ເມຍມານີ້ນະ ເຈົ້າຊິແຕ່ງໄດ້ຫຼາຍປານໃດ? ທັງແມ່ຮ້າງນາງໝ້າຍ ຫຼືຜູ້ສາວ. ແລ້ວຂ້ອຍນັ້ນເອົາກະເອົາຜ່ານມາແລ້ວ ອັນຜູ້ນ້ອຍນັ້ນ ຜູ້ເຖົ້າຂ້ອຍກະເອົາແລ້ວບາດນີ້. ໄດ້ມາເບິດແລ້ວເນາະ. ແລ້ວໝູ່ເຈົ້າຊິໃຫ້ຂ້ອຍເອົາໃຜບາດນີ້ ມັນຈັ່ງຊິເປັນເຮືອນນະ ກັບຂ້ອຍນີ້ ທັງໜຸ່ມທັງນ້ອຍກໍໄດ້ມາເບິດແລ້ວເນາະ. ຂ້ອຍວ່າແນວນີ້ມັນຈັ່ງຊິຢູ່ ເອົາຜີບ້າມັນບໍ່ຈັກຫຍັງ ມາແລ້ວ ມຶງຢາກກິນຫຍັງ ຢາກກິນຊີ້ນວ່າຊັ້ນ ໄປຊື້ມາໃຫ້ມັນກິນ. ມັນໄປບໍ່ເປັນ ກັບຄົນກະຂາຫັກແດ່. ໂອ້ ຄັນຄົນຂາຫັກຈັ່ງແຫຼະ ຖ້າວ່າຜີບ້າແຮ່ງໄປເປັນແລ້ວ. ມັນປ່ວງເນາະ ມັນປ່ວງ ເຈົ້າບໍ່ຈັກນຳ. ຢ້ານແມ່ນຢູ່ ອັນນີ້ແມ່ນຄວາມເວົ້າແທ້ນ້ອຍ ແມ່ນໆ. ເອົາວ່າ ເອົາຄົນແບບວ່າສຸດໄປ ສຸດແບບບໍ່ມີພໍ່ມີແມ່ ລູກກຳພ້າ ບໍ່ມີບ່ອນໄປ ບໍ່ມີບ່ອນຢູ່ບ່ອນກິນ ຄືຊິຢູ່ຫວາ? ບໍ່ຢູ່ໄດ໋. ບໍ່ຢູ່ຫວາ? ໄປຄືເກົ່າ. ມັນຈະໄປຫາໃຜ? ເອົ້າ ນີ້ເດ້ນີ້ ອີຫຼັກ 26 ອີແຍງນີ້ ບໍ່ ມີພໍ່ແມ່ກໍບໍ່ມີ ຢູ່ນຳລູກສອງຄົນ. ມາ ບັດເມືອແລ້ວຄິດຮອດລູກແລ້ວບໍ່ມາຊະ. ຫັ້ນເດ ຄືກັນກັບອັນແມ່ຕູ້ໂຮມພວກເຈົ້າແຫຼະ ເອົາໄປມາຄິດຮອດເຮືອນ ມາໂລດ ເຮືອນຂ້ອຍເຊົາໝອງເບິດແຫຼະ. ມື້ຊິມານຳຂ້ອຍນະ ບໍ່ໄດ້ຄິດວ່າເຮືອນເຊົາໝອງບໍ່? ບໍ່ ຕູ້ກ້ອນ ມາເວລາໃດ? ກັບອັນແມ່ຕູ້ບຸນໂຮມນີ້ຍັງບໍ່ໄດ້ເລີກລາກັນເດັດຂາດບໍ່? ບໍ່ເລີກກໍເລີກແລ້ວ ຂ້ອຍມີແຕ່ຂ້ອຍຊິຝາກອັນເຄື່ອງເມືອໃຫ້ລາວ ແລ້ວກໍຂ້ອຍຊິຖາມລາວຄັກແນ່ວ່າ ດຽວນີ້ຫັ້ນ ຄັນວ່າລາວນັ້ນເສຍຄົນເຄິ່ງ ໃບອັນນັ້ນນະ ຂ້ອຍຊິຝາກເມືອໃຫ້. ອໍ ຄັນເຮົາກໍເສຍຜູ້ດຽວນີ້ບໍ່ເສຍ. ຄົນລະລ້ານນະບໍ່? ເອີ ຄົນລະລ້ານນະ ຂ້ອຍຈຳເປັນ ຂ້ອຍກໍຝາກເມືອໃຫ້ລາວລ້ານໜຶ່ງ ມີບັນຫາຫຍັງ ເມືອຮອດແລ້ວບໍ່ມາ ປິ່ນປັບ ປິ່ນປັບ. ໂດຍ. ບາດນີ້ຈັກໄດ້ 2 ລ້ານນຳຂ້ອຍຜູ້ດຽວນີ້. ທຳມະດາ ບ້ານໃດອັນຊິເສຍຜູ້ດຽວເຮັດຫຍັງກໍດີ. ເຮັດຫຍັງກັນ ຄັນໃບນ້ຳຕານກໍຄົນລະເຄິ່ງແມ່ນບໍ່ແລະ? ແມ່ນ ແມ່ນ ຂາຍສູດກໍຄົນລະເຄິ່ງ ບ້ານຂ້ອຍໃດ໋. ເຮັດຫຍັງກໍດີ ອັນນີ້ຢາກໄດ້ນຳຂ້ອຍຜູ້ດຽວນຳ ແມ່ນແລ້ວ ເຈົ້າຢາກເມືອເຮັດແນວອື່ນນະ. ຊິເອົາອັນພໍ່ບ້ານມາເວົ້າ ເວົ້ານຳຂ້ອຍ ຢາກເວົ້າຕ່າງໆ ເທວະດາມາເວົ້າກໍຄືເກົ່າ ຂ້ອຍກໍບໍ່ເອົາ ອັນເວົ້າແນວມັນບໍ່ຖືກນະ. ໂດຍ. ດຽວນີ້ນະ ຄ່າໃບຢ່າຮ້າງນະ ຂ້ອຍກໍເຄີຍປະຢູ່ ເມຍນີ້ເດ້ ເມຍຂ້ອຍອີແຍງນີ້ ຫຼັກ 26 ນີ້ ເສຍອັນ 2 ແສນ ກັບຜູ້ລະແສນ. ອັນນີ້ລ້ານ ກັບຜູ້ລະລ້ານຂ້ອຍເສຍ. ໃຫ້ຂ້ອຍເສຍຜູ້ດຽວ ຂ້ອຍບໍ່ເສຍ ຢາກຟ້ອງກໍຟ້ອງໂລດ ຟ້ອງຮອດໃສ ຂ້ອຍຊິນຳໄປແກ້. ຄັນໃຫ້ຂ້ອຍເສຍຜູ້ດຽວໄດ໋ ເຈົ້າກໍລ້ານ ຂ້ອຍລ້ານເລີຍ ຈຳເປັນຂ້ອຍ ເຄື່ອງ ຂ້ອຍບໍ່ເອົາມ້ຽນເອົາເຄື່ອງລາວ ຂ້ອຍຢາກໄດ້ ຂ້ອຍບໍ່ຢາກໃຫ້ລາວເມືອ ຂ້ອຍຊິກົດ. ເຄື່ອງລາວຍັງມີບໍ່ດຽວນີ້? ເອົາ ມີແລ້ວ ເຊື່ອລາວ. ອໍ ເຂົາບໍ່ໄດ້ໃຫ້ລາວເມືອເນາະ. ເຂົາບໍ່ໄດ້ຢາກໃຫ້ລາວເມືອ. ລາວເມືອເອງ. ລາວລັກເມືອ ເຈົ້າຊິເວົ້າໄດ້ຊະ ລັກເມືອແລ້ວ ມື້ພຸ້ນນະ ຮ້ອງຂ້ອຍເມືອເວົ້າ. ໂອ້ ຢ່າມາຈາ ມັນສະບາຍ ກວ່າໂລກເຈົ້າແຂວງນະ ເມຍຂ້ອຍນະ ເວົ້າກັນຈົບເຈືອຕິ ເວົ້າຕຳບິດນັ້ນ ບໍ່ໃຫ້ຮ້າຍໃຫ້ຄຽດກັນເດີ ປະແລ້ວກໍປະໄປ ຂ້ອຍຢູ່ນຳເຈົ້າບໍ່ໄດ້ ເຈົ້າຢູ່ນຳຂ້ອຍບໍ່ໄດ້ ແລ້ວກໍປະກັນໄປ. ເວົ້າຫວານປານຫຍັງ ບັດມັນໄດ້ໝາກມັນແລ້ວ ປີ້ນປັບໂລດ ເຫັນບໍ່? ເຮີ້ ຊ້ຳມາໝາກຫຼອກມັນຫຍັງ ຊ້ຳໝາກຫຼອກ. ໃຜປີດນະ? ຮະ? ໃຜປີດ? ເອົາ ກໍເມຍຂ້ອຍຫັ້ນແຫຼ້ວ ຂ້ອຍບໍ່ຊິປີ້ນໄປຫຍັງຂ້ອຍ. ຄັນຂ້ອຍເຕະ ຂ້ອຍຕີ ຂ້ອຍໄລ່ຫາ ອັນຫ່ານຜ່ານນີ້ນຳ ອາໂກ ລາວບໍ່ນັ່ງເວົ້າໃນແພດນີ້ ລາວເວົ້າຢູ່ຄື ໂດຍ ເພິ່ນລະເວົ້າສະບາຍເລີຍ ຂ້ອຍບໍ່ໄດ້ເຮັດຫຍັງ ຄືພວກເຈົ້າຢ່າງນີ້ເນາະ ປ້າບຸນໂຮມ ລາວຕີບໍ່ ບໍ່ ລາວຂ້າບໍ່ ບໍ່ ລາວຮ້າຍ ລາວດ່າບໍ່ ບໍ່ ລາວເຮັດໄປຫຍັງຊັ້ນ ຈັ່ງເມືອ ກໍເວົ້າຕິແມ່ນບໍ່? ອັນນີ້ມາຈາກຫາໂທດໃສ່ຂ້ອຍນີ້. ເອົາລະ ທີ່ເພິ່ນເວົ້ານະແມ່ນອີ່ຫຼີບໍ່ຊະ? ທີ່ເພິ່ນເວົ້າວ່າຕູ້ກອດເປັນແນວນັ້ນແນວນີ້ນະ ມັນແມ່ນຂອງເພິ່ນອີ່ຫຼີບໍ່? ເວົ້າໄປດອກ ອັນນັ້ນຢາກເວົ້າກໍເວົ້າໂລດ. ນີ້ອີກເລື່ອງໜຶ່ງເດີ ຕົວນີ້ເດີ. ແຕ່ວ່າເລື່ອງເວົ້ານີ້ ລາຍຜິດແລ້ວບໍ່ໃຫ້ເວົ້າ ເຫັນບໍ່ ເຂົາອັນ ບ່າວອັນນາ ເຂົາຫາໃສ່ຂ້ອຍນີ້ ມາປຸ້ນມາຈີ້ຂ້ອຍ ຊີ້ໜ້າຂ້ອຍ ຂ້ອຍບັນທຶກໄວ້ເລີຍໄດ໋ນີ້. ໃຜ? ເອົາ ຄົນລົງຄືພວກເຈົ້ານີ້ແຫຼະ ຂ້ອຍບໍ່ເວົ້າຊື່ ຄັນຖ້າຮອດມື້ມາແລ້ວ ຂ້ອຍເປີດໃຫ້ເບິ່ງຟັງໂລດ. ໂດຍ ອີກເລື່ອງໜຶ່ງເດີ ຕູ້ກອດເດີ. ທີ່ເພິ່ນວ່າເຈົ້ານະເອົາທອງປອມໄປຫາເລາະຫາຫຍັງຜູ້ສາວນະ ແມ່ນອີ່ຫຼີຢູ່ບໍ່? ຢູ່ໃສອັນນະ? ຈັກແຫຼະ ກໍເພິ່ນເວົ້າ. ໃຜເວົ້າ? ມີຄົນເວົ້າ ມີຄົນຄອມເມັນມາວ່າ ວ່າພໍ່ຕູ້ກອດເອົາທອງປອມເອົານັ້ນນີ້ ໄປຫາຕົວະຄົນຫັ້ນນະ ຕົວະຜູ້ແຊຜູ້ສາວແບບນີ້. ຢູ່ໃສເດນີ້ ຜູ້ເວົ້າມານະຢູ່ໃສ? ຂ້ອຍຢາກໄປຖາມມັນແທ້ໆນະ ບ່ອນຂ້ອຍໄປເລາະນະ. ເວົ້າມາໂລດເດນີ້ ຂ້ອຍບໍ່ໃຫ້ເຈົ້າເປັນໂທດດອກ. ຂ້ອຍຊິໄປຈ້ອງຄໍມັນມາມື້ໃດຂ້ອຍເວົ້າ. ມັນມີສິກຂີພະຍານບໍ່ກັບຂ້ອຍນະ? ຂ້ອຍໄປອ້າງຜູ້ໃດ? ມາເວົ້າ ວ່າມາໂລດ. ເອົາເລີຍເດີບາດນີ້ ພີ່ນ້ອງເອີຍ. ຂ້ອຍບໍ່ໄດ້ຢ່າເດ້ ເວົ້າແບບນີ້ໃດ໋. ແມ່ນໃຜເປັນຜູ້ເວົ້ານັ້ນ? ເວົ້າມາໂລດ. ມັນບໍ່ເປັນເດ້ນີ້. ຂ້ອຍບໍ່ໄດ້ເອົາອັນຂອງປອມນີ້ໄປຈຳຜູ້ນັ້ນ ແຕ່ງຜູ້ນີ້ໃດ໋. ໂດຍ ອັນນີ້ກໍຄື ໂຕເຮົານີ້ກໍເຂົ້າມາແບບວ່າ ຢາກມາຄວາມຈິງຈາກເຈົ້າຫັ້ນນະວ່າ ທີ່ຄົນອື່ນກ່າວຫາມານະ ມັນແມ່ນອີ່ຫຼີບໍ່ຫັ້ນນະ ຕາມທີ່ຄອມເມັນມາເນາະ. ທີ່ເມັນມາກໍຕາມ ມັນຕ້ອງຮູ້ຈັກອອກ ທີ່ເມັນມານັ້ນ ຈາກໃສ ຈາກໃສນະ ໂຕນີ້ນະ. ຂ້ອຍແຮງຢາກຮູ້ຈັກນະ. ບໍ່ແມ່ນແຕ່ຄອມເມັນໃດ໋ ຈາກປາກຄົນໂລດໃດ໋ ອັນນີ້. ຂ້ອຍມັກໂຕປາກຄົນນັ້ນແຫຼະ. ແຕ່ເຂົາຄອມເມັນມາເຄື່ອງຂ້ອຍຢູ່ ບໍ່ຈັກຄົນ ປາກແນວໃດ? ຄົນຄອມເມັນບໍ່ຖືສາມັນ ບໍ່ແມ່ນເນາະ ບໍ່ແມ່ນຄວາມຈິງ. ຖືວ່າບໍ່ແມ່ນຄວາມຈິງເນາະ. ຄືກັນກັບຂ້ອຍວ່າອ້າງເງິນອ້າງຄຳ ອັນຕາພາຍເວົ້າຂ້ອຍຈັ່ງຊັ້ນນະ ເວົ້າໄປຊື່ໆ ຂ້ອຍບໍ່ໄດ້ອ້າງໃຜ. ໂດຍ ວ່າຂ້ອຍນີ້ ຕາພາຍແຮງເວົ້າຄັກ ອັນນັ້ນ ຂ້ອຍນັ້ນ ບໍ່ໄປແລ້ວ ກູເວົ້າຊື່ໆດອກສ່ຽວ ມຶງຊິຮ້າຍກູໄດ໋. ອັນນີ້ ອັນນີ້ກໍຄືກັນແຫຼະ ອັນຈຸໄປເວົ້າກັນນັ້ນບໍ່ແມ່ນ ມັນບໍ່ແມ່ນ. ແມ່ນ ກໍມີແລ້ວວ່າເຈົ້ານະເອົາເງິນອອກມາອວດມາໂຊຜູ້ຊອກຜູ້ສາວແບບນັ້ນແບບນີ້. ອັນນີ້ເຫັນບໍ່ເດ້ ເອົາເງິນ ເງິນມື້ໃດອັນນີ້? ເອົາເງິນມາລໍ້ໃຈຜູ້ສາວແບບນີ້ນະ. ອັນນີ້ ມາລໍ້ໃນໃສ? ລໍ້ໃຫ້ຜູ້ສາວມາແບບນີ້ບໍ່? ເອົາເງິນມາອ້າງເຂົາແບບນີ້ວ່າ ເຈົ້າມີເງິນມີຄຳແບບນີ້ຫັ້ນນະ. ອັນຜູ້ສາວນະເວົ້ານະ ຫຼືຜູ້ອື່ນພຸ້ນ? ບໍ່ແມ່ນຜູ້ສາວດອກ. ຜູ້ອື່ນ. ຜູ້ອື່ນເວົ້າເນາະ ຂ້ອຍເອົາເງິນໄປລໍ້ຜູ້ສາວ. ຜູ້ອື່ນ. ຫັ້ນເຫັນບໍ່? ປານນັ້ນເຫັນບໍ່ ເຂົາອັນນັ້ນຂ້ອຍນັ້ນ ຢາກເວົ້າກໍຕາມ ຂ້ອຍຊິເອົາໝໍນີ້ແຫຼະເປັນອັນນັ້ນກັບຂ້ອຍນັ້ນ ເວົ້າມາໂລດ ຂ້ອຍເວົ້າໃສ່ ຂ້ອຍຂຶ້ນໄປເຊໂປນ ເມືອງພີນກີ້ນີ້ນັ້ນ ເຂົາເວົ້າກັບຂ້ອຍ ຂ້ອຍມີເງິນໃດ໋ ກໍຂ້ອຍຊິມານີ້. ໂດຍ. ບໍ່ແມ່ນຂ້ອຍບໍ່ມີເງິນເດ້ ຂ້ອຍເວົ້າກັບເຂົານະ ຫາກມັນບໍ່ໄດ້ລົງອັນນີ້ດອກ ເວົ້າອັນນັ້ນກັນຊື່ໆ. ແມ່ນບໍ່ລະ ເວົ້າອັນນັ້ນ. ແມ່ນ. ບໍ່ແມ່ນວ່າຂ້ອຍຊິແຕ່ງວ່າເງິນນີ້ ນີ້ຂ້ອຍມີຊັ້ນຊີ້ ຂ້ອຍບໍ່ໄດ້ວ່າ. ຂໍແຕ່ວ່າຜູ້ໃດຕົກລົງກັບຂ້ອຍແລ້ວຂ້ອຍເອົາ ຈົນຊ່ຳວ່າຂ້ອຍຊື້ເອົາ ເຫັນບໍ່ ເມຍຂ້ອຍອັນຢູ່ບ້ານກາງ ເງິນ 200,000 ບາດ ຈົນຊິຫຼຸດ ຊິເວົ້າໃດຊັ້ນ ມາແຕ່ງເມຍຜູ້ນັ້ນ ບໍ່ໃຫ້ຂ້ອຍເວົ້າແນວໃດ ເງິນຂ້ອຍເສຍອີ່ຫຼີ. ຄຳບາດໜຶ່ງ ຂ້ອຍແຕ່ງຢູ່ຫັ້ນ ເງິນ 20 ລ້ານ ງົວອີກໂຕໜຶ່ງ ແບ້ໂຕໜຶ່ງ ໝູໂຕໜຶ່ງ ຢູ່ເສຍຢູ່ພຸ້ນ ມາເສຍຢູ່ພີ້ອີກ ແບ້ໂຕໜຶ່ງ ງົວໂຕໜຶ່ງ ໝູໂຕໜຶ່ງ ຢູ່ໃນເຮືອນຂ້ອຍນີ້ ມັນຈັ່ງແລ້ວກັນກັບເມຍຜູ້ນັ້ນ ຊິເວົ້າໃດຊັ້ນ ຍັງຊິບໍ່ໃຫ້ຂ້ອຍເວົ້າອີກກໍບໍ່ໄດ້ແລ້ວນັ້ນ ເອື້ອຍນ້ອງຂ້ອຍກໍຈົນໄປແຕ່ງແປງມານຳກັນ ເສຍໃຫ້. ຊິເວົ້າອັນນັ້ນໄປຈັ່ງ ບັດເມືອແລ້ວ ບັດຂ້ອຍນຳຂ້ອຍໄຕ ພໍ່ເຖົ້າແຮງເຕັກແລ້ວ ເວົ້າຢາກເອົາໂທດເອົານີ້ກັບຂ້ອຍ. ຖ້າລູກຂ້ອຍບໍ່ເຫັນແລ້ວ ລະວັງໂລດເຈົ້ານະ. ຜູ້ທີ່ເມືອນັ້ນບໍ່ ຕຸຈານ? ເອີ ບັດເຫັນແລ້ວຮອດບໍ່ໂທບອກຂ້ອຍ. ຂ້ອຍເຫັນຮອດເມຍຂ້ອຍຍ່າງໄປ ອັນທິດອ່ອງນີ້ຖ່າຍອັນນັ້ນເອົາແນວນີ້ນະ. ອອກແຕ່ເຮືອນອັນແມ່ໝອມ ຂີ້ ເວົ້າຄົນອາຍານ ຂີ້ເຕັມມືລູກນີ້. ເອົາໄປ ຫຼຽວງວາກໃສ່ຂ້ອຍບາດດຽວ ຂ້ອຍວ່າ ໂອ້ຍ ຫຼຽວມາໃສ່ຂ້ອຍແດ່ ຫຼຽວງວາກມາໃສ່ຂ້ອຍບາດດຽວ ເມຍນະ. ເມືອເລີຍເນາະ. ໄປເລີຍ. ຜູ້ນັ້ນຢາກບ້ຽນໃສ່ວ່າ ອັນ ວ່າບໍ່ແມ່ນເມຍຂ້ອຍນະ. ລູກໃພ້ຂ້ອຍໄດ້ວ່າອັນນັ້ນ. ໂອ້ໂຫ ໂອ້ ປານຂ້ອຍບໍ່ແມ່ນຄົນ. ມາຢູ່ຊ່ອຍເດືອນ ຕູ້ຈານແຮງຮູ້ຈັກເນາະ. ເອົາມ້ຽນຖົງນີ້ເດີ. ແຮງຈຳໄດ້ວ່າເມຍຕົວເອງ. ເອົາແລ້ວ ເມຍຂ້ອຍນອນນຳກັນເປັນ ອັນແມ່ນໃນຫິ້ງກະອັນນັ້ນບໍ່? ເອີ ອັນນັ້ນແຫຼະ ກະຈະອັນນັ້ນນະ. ນ້ຳຕູ້ເຢັນບໍ່ມີ? ເອີ ໃສ່ຕູ້ເຢັນກໍໄດ້ ເອົາ ຕູ້ເຢັນນະວ່າມັນດີກວ່າ. ເອີ ແມ່ນລະ ມັນຍັງບໍ່ຢູ່. ຕົວນີ້ປ້ອນໃສ່ຕູ້ເຢັນເລີຍ. ໃສ່ຕູ້ເຢັນມາແລ້ວນີ້ ມັນບໍ່ເສຍ. ເອົາອອກແດ່ເດີບ່ວງ. ບໍ່ໃສ່ຕູ້ເຢັນມັນເສຍໄດ້ນີ້ນະ. ນັ້ນແຫຼະ ຍັງວ່າ ນີ້ ກິນມາແລງກໍຍັງບໍ່ເບິດດອກຂ້ອຍ. ສະຫຼຸບເລື່ອງທອງນີ້ ສະຫຼຸບເລື່ອງທອງນີ້ບໍ່ແມ່ນຂອງປອມເນາະ ຂອງຈິງເນາະ. ເອົາແລ້ວ ຂອງຈິງ. ຂ້ອຍ 2 ບາດນີ້ ໂດຍ ເມືອຖາມໂລດບ້ານກັງນີ້ ມາ ເຂົາຢາກໄດ້ບາດໜຶ່ງແມ່ນບໍ່? ມາປ່ຽນຢູ່ຮ້ານໝໍເບິບພີ້ ປ່ຽນນະກໍເສຍອີກ 1000 ໄດ໋ ບໍ່ແມ່ນປ່ຽນຊື່ໆໄດ໋ຫັ້ນ. ຕ້ອງໄດ້ເສຍຢູ່ແລ້ວ. ເອີ 1000 ບັດນີ້ປ່ຽນເອົາອັນ ແປວ່າທອງຫັ້ນ 2 ບາດ ແລ້ວມາປ່ຽນເອົາເສັ້ນລະບາດ ເສຍ 1000 ແລ້ວເອົາໃຫ້ພໍ່ເຖົ້າ ອັນເສັ້ນໜຶ່ງນັ້ນແມ່ນບໍ່? ບາດໜຶ່ງນະ ໂດຍ ເຮົາກໍເອົາເສັ້ນໜຶ່ງ ຊິເວົ້າແນວໃດ? ໂອ້ຍ ເວົ້າປານເຮົານີ້ບໍ່ແມ່ນຄົນ. ໄປຖາມໂລດຕາເບິບນີ້ ຈັກບາດລະຊື່ໃນອັນຮ້ານຕາເບິບ ຈົນວ່າ ລາວຈົນຈຳໄດ້ເນາະ. ອາໂກຍ ຄົນຢູ່ໃນຫັ້ນກະ ຄົນບ້ານໃກ້ໆນີ້ໄປຂາຍອັນຄຳຢູ່ໃນຮ້ານຕາເບິບນະ ເຂົາຮູ້ຈັກ ຄືວ່າເຮົາໄປຫຼິ້ນຊາວຢູ່ຫັ້ນຢູ່ນີ້ ຊາວນ້ອຍ ຊາວນ້ອຍເຂົາເຈົ້າ ເຂົາກໍເບິ່ງຄືກັນ. ບໍ່ໄດ້ຍອມຮັບເດີພີ່ນ້ອງເດີເນາະ ເພາະວ່າກໍຄືເຮົາເວົ້າຫັ້ນແຫຼະ ຊິມາຖາມເອົາຂໍ້ເທັດຈິງ ແລ້ວກໍຄວາມຈິງຈາກປາກເພິ່ນ. ຖ້າຊິຟັງແຕ່ຝ່າຍໜຶ່ງຝ່າຍດຽວເວົ້ານີ້ ມັນກໍບໍ່ຄັກ ຄືຢາກມາຟັງຈາກປາກເຈົ້າຫັ້ນນະເນາະ. ໂຕນີ້ນັ້ນ ມັນ ເຂົາຊິຕີລາຄາໃສ່ຫຍັງກັບຂ້ອຍແບບນີ້ນະ ຂ້ອຍຢາກຖາມ. ບໍ່ຮູ້ ແບບວ່າເຂົາຢາກແຊເຈົ້າບໍ່ ຫຼືວ່າແນວໃດ? ຢາກເວົ້າແບບວ່າຢາກເປີດເຜີຍເຈົ້າວ່າເຈົ້າເປັນຄົນແນວໃດແບບໃດຫັ້ນນະ. ເຫັນແລ້ວບໍ່ຫັ້ນ ຈັ່ງຊັ້ນແຫຼະຫັ້ນ ຂ້ອຍມັນເປັນຄົນໂລໂລເລີຍ ໂດຍ ແລະໃນໂຕບ່າວລາວນີ້ກະຂ້ອງໃຈເນາະ ກໍເລີຍຢາກຮູ້ ແຕ່ວ່າຄວາມຈິງ. ຂ້ອຍຊິບອກໝູ່ເຈົ້າເລື່ອງມານີ້ແຫຼະ ຂ້ອຍເວົ້າຈັ່ງຊັ້ນຈັ່ງຊີ້ແລ້ວ ບໍ່ໃຫ້ເພີ່ມຄວາມເວົ້າຂ້ອຍໄປ. ຖ້າເພີ່ມຄວາມເວົ້າແລ້ວ ມີຜູ້ໃດຊ່ຳນີ້ສົ່ງຂ່າວຂ້ອຍນີ້ ພວກໄປລົງເຈົ້ານັ້ນ ເຂົາເວົ້າຈັ່ງຊັ້ນຈັ່ງຊີ້ແຫຼະ ຂ້ອຍຮ້ອງມາຖາມໂລດໄດ໋. ຄັນເວົ້າກໍເວົ້າຕາມຊື່ໄດ໋ ເຫັນບໍ່ ມາລົງຂ້ອຍ ເຂົາມາປຸ້ນມາຈີ້ຕູ້ກອດ ເວົ້າໄປຫຍັງກັບຂ້ອຍ ໃຜມາຈີ້ມາປຸ້ນ ເຂົາກໍຊິຮູ້ຈັກແລ້ວບ້ານຂ້ອຍ ຄົນມາປຸ້ນ ຂ້ອຍຊິເອົາຄົນພວກປຸ້ນມ້ຽນ ໃຜເຄີຍ ຂ້ອຍຊິໄປປຸ້ນເບິດປີ. ເອີ ບໍ່ອອກຊື່ຂ້ອຍນັ້ນ. ອັນນີ້ເພິ່ນວ່າຄົນມາປຸ້ນຂ້ອຍ ໄປແຈ້ງພໍ່ບ້ານຕາແສງ ປາໂທ້ ເມຍເຈົ້າໄດ໋ເປັນຄົນເວົ້າໄດ໋. ເວົ້າອັນໃດ? ເວົ້າວ່າແນວນັ້ນແນວນີ້ຫັ້ນແຫຼະ. ນັ້ນ ອັນນັ້ນແຫຼະ ຈັ່ງວ່າປະຂ້ອຍເມືອແລ້ວເອົາແຕ່ຊິເວົ້າ. ຫັ້ນແຫຼະ ເມຍເຈົ້າ. ເອີ ເວົ້າກັບຂ້ອຍນັ້ນ ແມ່ຕູ້ບຸນໂຮມເນາະ ທີ່ເພິ່ນເວົ້າທຸກຢ່າງຫັ້ນແຫຼະ ວ່າເຈົ້າເປັນແນວໃດແນວໃດ. ອັນນີ້ກໍຄື ໂອ້ຍ ຊ່ຳມາປີເວົ້າກັບຂ້ອຍນັ້ນ ຮອດເວົ້າອຳຫອມໄປຫຍັງ ຂ້ອຍເຮັດເທົ່ານັ້ນເທື່ອ ເທົ່ານີ້ເທື່ອກໍເວົ້ານີ້ ເຄີຍເວົ້າບໍ່ຊັ້ນ? ເມຍພຽງວ່າເວົ້າໄປແນວນັ້ນນະ ບໍ່ສົມຄວາມເວົ້າດອກວ່າ ຜູ້ອື່ນເວົ້າສູ່ຂ້ອຍຟັງ. ເມຍລາວວ່າລາວຊິເອົາເລື່ອງເຈົ້າໃດ໋. ຮະ? ລາວບໍ່ຈົບບໍ່ຍອມ ລາວຊິເອົາເລື່ອງເຈົ້າ. ເອີ ເອົາໂລດ ເອົາເລື່ອງໄປຫຍັງກັບຂ້ອຍ? ຂ້ອຍມີຫຍັງ? ຂ້ອຍຕີເມຍບໍ່? ຂ້ອຍຂ້າເມຍບໍ່? ເອົາເລື່ອງໄປຫຍັງ? ເມືອກໍບໍ່ລັກເມືອນີ້ ເອົາໂລດ ເອົາເລື່ອງຂ້ອຍນະ ຂ້ອຍເຮັດຫຍັງກັບເມຍ? ເອົາເບິ່ງດູ. ຖາມລາວແລ້ວນີ້ ໂຕຖາມລາວຢູ່ບໍ່ວ່າເມຍລາວເວົ້າແນວໃດແຫຼະ? ກໍຖາມລາວ. ຂ້ອຍຖາມແລ້ວ ກໍຄືໃຫ້ ຂ້ອຍຈັ່ງວ່າໝູ່ເຈົ້າມາລົງນີ້ບໍ່ເອົາເລື່ອງກັບຂ້ອຍລະພໍ. ແມ່ນ. ເອີ ເອົາໄປເອົາມາໂລດ ຈ້ອງຄົນຜິດຄົນ ບໍ່ໃຫ້ເຮັດໄດ້ນັ້ນ. ຂ້ອຍກໍມີເງິນພ້ອມໝູ່ເຈົ້າກໍໄດ້ຄືກັນໄດ໋. ແມ່ນ. ເອີ ຂ້ອຍຊິບອກ ແມ່ນ ຂ້ອຍນີ້ ນາຂ້ອຍເຂົາໃຫ້ 3 ລ້ານແລ້ວໄດ໋. ເອີ ຂ້ອຍຊິບອກໝູ່ເຈົ້າໄດ໋. ແມ່ນ. ບໍ່ແມ່ນວ່າມາລົງອັນນີ້ເອົາເລື່ອງກັບຂ້ອຍໄດ໋ ຂ້ອຍຊິບອກໝູ່ເຈົ້າໄດ໋. ຖ້າມັນມີເລື່ອງຂຶ້ນເກີດຂຶ້ນແລ້ວ ຂ້ອຍບໍ່ໄດ້ຢ່າເດ້ ຂ້ອຍຊິບອກໄດ໋. ເອີ ຂ້ອຍບໍ່ໄດ້ແບບວ່າ ເອີ ບ່າວນັ້ນມາລົງຂ້ອຍແດ່ເດີ ຜູ້ນີ້ມາລົງຂ້ອຍ ຂ້ອຍບໍ່ໄດ້ຮ້ອງເອົາໃດ໋ ຂ້ອຍບອກ. ຄັນມາແລ້ວຫາຄວາມດີໃສ່ກັນແລ້ວພໍແຫຼະ. ຈັກໜ້ອຍລະຈ້ອງຄວາມໃສ່ກັນ. ໂດຍ ເມຍກັບຜົວບໍ່ໄດ້ຜິດກັນ ເອົາມາໃສ່ກັນແລ້ວມັນບໍ່ຖືກອັນນັ້ນ ຫາຄວາມດີຕໍ່ກັນແລ້ວພໍແລ້ວ. ແມ່ນ ມີຫຍັງກໍດີ ອັນນີ້ມັນບໍ່ໄດ້ແລ້ວເດ້ ຄັນໝູ່ເຈົ້າ ອັນແມ່ນໝູ່ເຈົ້າເປັນພະຍານໃຫ້ຂ້ອຍ. ແມ່ນຄວາມເຈົ້າ. ຂ້ອຍຊິລົງໄປພຸ້ນ ໝູ່ເຈົ້າກໍໄດ້ລົງໄປນຳຂ້ອຍ. ແມ່ນ ຂ້ອຍບໍ່ໄດ້ຈ້າງລົດໃຫ້ໝູ່ເຈົ້າໃດ ເຂົ້າໃຈບໍ່ແຫຼະ? ເອົາເບິ່ງແມ້ ຄັນບໍ່ແມ່ນຄວາມຂ້ອຍ ອັນນີ້ລະບໍ່ຕ້ອງເວົ້າແນວມັນຜິດ ພໍ ເວົ້າໄປແນວມັນຖືກກັນລະພໍ ຈັກໜ້ອຍຜູ້ນັ້ນເວົ້າກັບເຈົ້າເດ້ ເອົາຄົນຜິດຄົນ ຈັກໜ້ອຍລະໄປໝໍນັ້ນຮ້າຍກັບເຈົ້າໃດ ຈັກໜ້ອຍລະມັນບໍ່ດີໃຈແລ້ວບັດນີ້ແມ່ນບໍ່ລະ? ເຈົ້າຮ້າຍກັບຂ້ອຍບໍ່? ຈ້ອງເຈົ້າໄປແລ້ວໄດ້ເປັນພະຍານກັນ ຫັ້ນເດ້ ບ່ອນມັນບໍ່ແລ້ວນັ້ນ. ອັນນີ້ບໍ່ຕ້ອງເວົ້າ ຂ້ອຍຍັງບອກວ່າຄວາມຜິດບໍ່ໃຫ້ຖາມກັນເດີ ບໍ່ໃຫ້ເວົ້າເດີ ຄືກັນ ແຕ່ກ່ອນໝູ່ເຈົ້າວ່າ ບໍ່ ຕູ້ກ້ອນແມ່ນບໍ່ໄດ້ເຮັດເມຍບໍ່? ບັດຂ້ອຍເວົ້າຜິດແລ້ວເດ້ຫັ້ນ ພຸ້ນ ຕຳໜິສົ່ງຂ່າວຂ້ອຍມາ ເລື່ອງສັງຄົມບໍ່ຕ້ອງເວົ້າ.